ມື້ນີ້ທາງວາລາກະໄດ້ເຂົ້າມາຢ້ຽມຢາມເນາະ ທາງຄອບຄົວອ້າຍຕຸ້ມເນາະ ເອື້ອຍມີຄືເກົ່າພີ່ນ້ອງເອີຍເນາະ ທາງເອື້ອຍສາວລີພີ່ນ້ອງເອີຍ. ນີ້ເຮືອນຊານເພິ່ນກະຊິປະມານນີ້ແຫຼະເນາະ ງຽບສະຫງັດເລີຍພີ່ນ້ອງເອີຍ. ຫຼັງຈາກທີ່ວາລາໃຫ້ເພິ່ນໄປຊື້ເຂົ້າຂອງເນາະ ໄປຊື້ຕົ້ນໄມ້ໄວ້ ບໍ່ຮູ້ວ່າເພິ່ນເຮັດຫຼືຍັງເນາະ. ດຽວວາລາກະຊິເຂົ້າໄປສອບຖາມເພິ່ນໃໝ່ອີກທີໜຶ່ງ. ເຮົາກະໄດ້ໄມ້ຄືຄາງອີ່ຫຍັງຄົບເບິດແຫຼະ ຕົງເຕັງພີ່ນ້ອງເອີຍເນາະ ເຫຼືອແຕ່ແປ້ນປູພີ່ນ້ອງເອີຍ. ນີ້ພາກັນໜຶ້ງເຂົ້າຢູ່ເນາະ ຄືໜຶ້ງເຂົ້າຕອນທ່ຽງລະບັດນີ້. ເຂົ້າໝົດແລ້ວ ເຂົ້າເບິດແລ້ວ. ໂດຍ ສະບາຍດີ ສະບາຍດີ. ໂອ້ ກໍເລີຍໜຶ້ງເຂົ້າເຊົ້າເບິດ. ໂດຍ ແລ້ວກໍບໍ່ມີເຂົ້າຕອນທ່ຽງ. ແມ່ນ ກິນເຂົ້າທ່ຽງບໍ່ນີ້? ອຸ້ຍ ຮ້ອນເນາະ. ເອົາ ສະບາຍດີ ສະບາຍດີ ສະບາຍດີລູກ. ງຽບກິບ ບໍ່ມີສັນຍານທີ່ຕັນເອີ້ນພີ່ນ້ອງເອີຍ. ເອົາ ທາງໜ້າເປັນໃດຕຸ້ມ? ສະບາຍດີ. ມາພີ້ກ່ອນນະ ຊິສອບຖາມນີ້ພີ່ນ້ອງເອີຍ. ໄປໃສມາມື້ເຊົ້ານີ້ຄືບໍ່ເຫັນ? ພາກັນໄປທາງໃດ? ຮະ? ໄປຫາເອົາໂຄກ ໄປຫາກະປອມ ຫາກະປອມ. ໂອ້ ໄດ້ຢູ່ບໍ່ລະກະປອມ? ໄດ້ສອງສາມໂຕ. ຫ້ວຍ ໄປຫາທັງທີຄືຊິໄດ້ໜ້ອຍແທ້ ຊິພໍລູກພໍເຕົ້າກິນຢູ່ບໍ່ນີ້? ບໍ່ໄດ້ ຮະ? ບໍ່ໄດ້ ກຸ້ມລູກກຸ້ມເຕົ້າຢູ່ບໍ່ລະບາດນີ້ ພີ່ນ້ອງເອີຍ. ໄປຫາກະປອມ ບໍ່ໄດ້ ບໍ່ໄດ້ ສາມໂຕ ໂຕບັກໃຫຍ່ສ່ຳແຂນນີ້. ບໍ່ ກະປອມສ່ຳນີ້ ກະປອມສ່ຳມືນີ້. ໄປເຮັດໃດກິນລະບາດນັ້ນຊິອີ່ມ? ຮະ? ປີ້ງເອົາ ປີ້ງເອົາ ປົ່ນ ປີ້ງປົ່ນໃສ່ນ້ຳຫຼາຍໆ. ບໍ່ ຮະ? ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ທາງເບົາຫຼ້າກະໄດ້ເຂົ້າມາຢ້ຽມຢາມເນາະ ທາງຄອບຄົວອ້າຍຕຸ້ມເນາະ ເອື້ອຍມີຄືເກົ່າ ພີ່ນ້ອງເອີຍເນາະ ທາງເອື້ອຍສາວລີ ພີ່ນ້ອງເອີຍ. ນີ້ເຮືອນຊານເພິ່ນກະຊິປະມານນີ້ແຫຼະເນາະ ງຽບສະຫງັດເລີຍ ພີ່ນ້ອງເອີຍ. ຫຼັງຈາກທີ່ເບົາຫຼ້າໃຫ້ເພິ່ນໄປຊື້ເຂົ້າຂອງເນາະ ໄປຊື້ຕົ້ນໄມ້ໄວ້ ບໍ່ຮູ້ວ່າເພິ່ນເຮັດຫຼືຍັງເນາະ. ດຽວເບົາຫຼ້າກະຊິເຂົ້າໄປສອບຖາມເພິ່ນໃໝ່ອີກທີໜຶ່ງ. ເຮົາກະໄດ້ໄມ້ຄືຄາງອີ່ຫຍັງຄົບເບິດແຫຼະ ຕົງເຕັງ ພີ່ນ້ອງເອີຍເນາະ ເຫຼືອແຕ່ແປ້ນປູ ພີ່ນ້ອງເອີຍ. ຖ້າແປ້ນແອ້ມນີ້ຊິໃຊ້ຝາແຖບເອົາພຸ້ນລະ ເບົາຫຼ້າຊື້ມາໃຫ້ເພິ່ນແລ້ວ ບໍ່ຮູ້ວ່າມັນຊິພໍຫຼືວ່າຝາແຖບກໍໄດ້ ພີ່ນ້ອງເອີຍ. ແຕ່ວ່າງົບປະມານນີ້ບໍ່ມີ ພີ່ນ້ອງເອີຍເນາະ ເບິດແຫຼະ ກໍຊິມາຕິດຕາມເບິ່ງນີ້ແຫຼະ ພີ່ນ້ອງເອີຍ. ນີ້ພາກັນໜຶ້ງເຂົ້າຢູ່ເນາະ ຄືໜຶ້ງເຂົ້າຕອນທ່ຽງລະບັດນີ້. ເຂົ້າໝົດແລ້ວ ເຂົ້າເບິດແລ້ວ. ໂດຍ ສະບາຍດີ ສະບາຍດີ. ໂອ້ ກໍເລີຍໜຶ້ງເຂົ້າເຊົ້າເບິດ. ໂດຍ ແລ້ວກໍບໍ່ມີເຂົ້າຕອນທ່ຽງ. ແມ່ນ ກິນເຂົ້າທ່ຽງບໍ່ນີ້? ອຸ້ຍ ຮ້ອນເນາະ. ເອົາ ສະບາຍດີ ສະບາຍດີ ສະບາຍດີລູກ. ງຽບກິບ ບໍ່ມີສັນຍານທີ່ຕັນເອີ້ນ ພີ່ນ້ອງເອີຍ. ເອົາ ທາງໜ້າເປັນໃດຕຸ້ມ? ສະບາຍດີ. ມາພີ້ກ່ອນນະ ຊິສອບຖາມນີ້ ພີ່ນ້ອງເອີຍ. ໄປໃສມາມື້ເຊົ້ານີ້ຄືບໍ່ເຫັນ? ພາກັນໄປທາງໃດ? ຮະ? ໄປຫາເອົາໂຄກ ໄປຫາກະປອມ ຫາກະປອມ. ໂອ້ ໄດ້ຢູ່ບໍ່ລະກະປອມ? ໄດ້ສອງສາມໂຕ. ຫ້ວຍ ໄປຫາທັງທີຄືຊິໄດ້ໜ້ອຍແທ້ ຊິພໍລູກພໍເຕົ້າກິນຢູ່ບໍ່ນີ້? ບໍ່ໄດ້ ຮະ? ບໍ່ໄດ້ ກຸ້ມລູກກຸ້ມເຕົ້າຢູ່ບໍ່ລະບາດນີ້ ພີ່ນ້ອງເອີຍ. ໄປຫາກະປອມ ບໍ່ໄດ້ ບໍ່ໄດ້ ສາມໂຕ ໂຕບັກໃຫຍ່ສ່ຳແຂນນີ້. ບໍ່ ກະປອມສ່ຳນີ້ ກະປອມສ່ຳມືນີ້. ແລ້ວເຮັດໄດ້ກິນລະບາດນັ້ນຊິອີ່ມ? ຮະ? ປີ້ງເອົາ ປົ່ນ ປີ້ງປົ່ນໃສ່ນ້ຳຫຼາຍໆ. ຮະ? ກິນເຂົ້າເຊົ້າແລ້ວບໍ່ນີ້? ເຂົ້າທ່ຽງເດ້ສະ? ຍັງ. ຫາກະມາເນາະ. ພີ່ນ້ອງເອີຍ ພຸ້ນ ທາງເມຍເພິ່ນກະນັ່ງລົງຂີ້ເຖົ້າເດ້ເນາະ. ເລີຍໜຶ້ງເຂົ້າກິນທ່ຽງ ໄປນຳກັນເບິດເນາະ. ບໍ່. ຮະ? ເຈົ້າໄປ ໄປຫາມົດແດງ. ອໍ ເຈົ້າໄປຫາມົດແດງ ຜົວໄປຫາກະປອມເນາະ. ແບ່ງກັນໄປຫາຢູ່ຫາກິນເອົາ ເນາະ ແບ່ງກັນໄປຫາຢູ່ຫາກິນ. ເປັນຈັ່ງໃດ ເຮືອນຊານຄືບໜ້າໄປຮອດໃສແລ້ວ? ຄືເກົ່ານັ້ນແຫຼະ. ຄືເກົ່າ. ນ້ຳມັນຍັງຈັກລິດ ນ້ຳມັນ? ຍັງປະມານ ປະມານ 10 ປາຍລິດ 15 ລິດ. ນ້ຳມັນຍັງຢູ່ແມ່ນບໍ່? ຍັງ ຍັງເນາະ. ໂດຍ. ແລະ ອັນນ່າ ຄືບໍ່ເຮັດລະ ອັນນັ້ນ ຊ່າງບໍ່ວ່າງ? ບໍ່ມີຄົນເຮັດ. ບໍ່ມີຄົນເຮັດບໍ? ຮະ? ມີຄົນເຮັດ ເຮົາເຮັດບໍ່ເປັນ. ບໍ່ມີຄົນເຮັດເລີຍ. ຫາເພິ່ນເຮັດອີກບໍ່ໄດ້ບໍ ຫຼືແນວໃດ? ຫາໄດ້ຢູ່ ໝູ່ຢາກໄດ້ເງິນ. ຢາກໄດ້ເທົ່າໃດ? ບໍ່ມີເງິນໃຫ້ໝູ່ ແພງນີ້ແຫຼະ. ເພິ່ນຢາກໄດ້ແພງອີກບາດນີ້ເນາະ. ເມື່ອຍຂອງຟຣີແລ້ວເດ້ເນາະ. ໂດຍ. ເມື່ອຍໃຊ້ຟຣີແລ້ວ ເຂົາຢາກໄດ້ເງິນເດ້ເນາະ. ເມື່ອຍໃຊ້ຕະຫຼອດເລີຍ. ຈັກກະຈັກເຂົາບໍ? ໂດຍ. ເຊົ່າເອົາບໍ່ໄດ້ວ່າຈະຈັກ ເຊົ່າເອົາແລ້ວເຮັດເອງ. ບໍ່ໄດ້ເຊົ່າ ນະ. ຖອນປາດໃໝ່ນີ້ບໍ່ໄດ້ເຊົ່າ. ພໍຊິແລ້ວແຫຼະ ເພິ່ນກໍບໍ່ວ່າງພໍດີເລີຍເນາະ. ເຂົາກໍມີວຽກມີງານ ຈັກຊິເຮັດຈັ່ງໃດແຫຼະ ອ້າຍຕູມເອີຍ. ເຈົ້າກະພະຍາຍາມໄປເບິ່ງເຂົາເຮັດ ແລ້ວກໍເຮັດເອງກໍໜ້າຈະໄດ້ຢູ່. ເຮັດເອງກໍບໍ່ມີຈັກອີກບາດນີ້. ໂດຍ ບໍ່ມີຈັກ. ເຈົ້າວ່າເປັນບໍ່ເຮັດເອງ? ບໍ່ເປັນນີ້ແຫຼະ. ຊິເຮັດໄດ້ລະບາດນີ້ ມັນກໍເລີກເຄີຢູ່ວ່າຊີ້ແຫຼະນີ້. ຕົ້ນໄມ້ຫາມີແລ້ວເນາະ. ມີ. ບໍ່ລະໃຫ້ເອົາໄປຊື້ໄວ້ເງິນເນາະ. ໂດຍ. ເງິນທາງພໍ່ໆແມ່ໆທັງສາມທ່ານເນາະ. ໂດຍ. ແຕ່ວ່າຕອນນີ້ຕິດຂັດຢູ່ທີ່ວ່າບໍ່ມີຄົນເຮັດ. ໂດຍ. ເອົາ ຖ້າຈ້າງເພິ່ນ ເພິ່ນຊິເອົາເທົ່າໃດ? ສົມມຸດນະ ເພິ່ນຢາກໄດ້ເທົ່າໃດ? ແພງ ປະມານລ້ານ. ລ້ານໜຶ່ງລະໄດ້ເບິດບໍ່? ລ້ານໜຶ່ງກະໄດ້. ຖາມໝູ່ກ່ອນ. ສີ່ຫ້າແສນໄດ້ບໍ່? ຂໍເພິ່ນ. ແຜ່ນເທົ່າໃດ? ຖາມເຂົາເດີ. ດຽວເຮົາຖາມເບິ່ງກ່ອນ ແລ້ວເຈົ້າມາໃຫ້ຄຳຕອບຂ້ອຍມື້ອື່ນເດີ ຂ້ອຍຊິເຂົ້າມາໃໝ່ເດີ. ຖາມເຂົາວ່າເຂົາໃຫ້ໄດ້ແຜ່ນເທົ່າໃດນີ້ນະ. ໂດຍ ຖາມກ່ອນ ເນາະ. ໂດຍ ເພາະວ່າເວລາກະ ອັນນີ້ກະມາຕິດຕາມເບິ່ງນີ້ແຫຼະ ແຕ່ວ່າບໍ່ໄດ້ມີເງິນມີຫຍັງດອກ ແຕ່ມາຖາມເບິ່ງເນາະ. ໂດຍ ພີ່ນ້ອງເອີຍ ຊິເຮັດຈັ່ງໃດເນາະ. ຜູ້ຊ່ວຍເພິ່ນກະບໍ່ມີແລ້ວ ຜູ້ຊ່ວຍກະໄດ້ເດີ. ໂດຍ ເພິ່ນກະເບິດເປັນຄືກັນເນາະ ແມ່ນວ່າຊິເງິນຊິງອກເງີຍຄືອັນເງິນພັກທະນາຄານນີ້ ອັນນີ້ເອົາມາໃຊ້ມັນກະເບິດໄປ ຄືເພິ່ນຄືກັນ ໃຫ້ກະເບິດໄປເນາະ. ຈັກຊິເຮັດຈັ່ງໃດ ເພິ່ນກໍບໍ່ໄດ້ມີເງິນເຂົ້າເນາະ ທາງຜູ້ຊ່ອຍກໍໄດ້ ແມ່ນບໍ່ແຫຼະ? ໃຫ້ຄິດເອົາ ໂຕຊຸມເຮົາເອງກໍຍັງໃຊ້ໄປແລ້ວກໍບໍ່ມີເດ້ບັດນີ້ເນາະ. ເຂົາວ່າເຮົາຮູ້ຈັກເຮັດຮູ້ຈັກຫາ ມັນກໍຊິມີມາຢູ່ແມ່ນບໍ່? ອັນນີ້ພັດຢູ່ບ້ານເຮົານີ້ບໍ່ມີຮອດອາຊົງອາຊີບເນາະ ບໍ່ມີອີ່ຫຍັງອີ່ຫຍາ ບ່ອນຮັບຈ້າງກໍບໍ່ມີເນາະ ຮັບບາຍກໍບໍ່ມີເນາະ. ເຄື່ອງປ່າຂອງດົງກໍຫາຂາຍເບິດແຫຼະ ບໍ່ພໍຊິໄດ້ເນາະ. ແມ່ນ. ມັນລຳບາກແລ້ວເນາະ. ແມ່ນ. ຍຸກນີ້ແຮງ ນ້ຳມູກນ້ຳມັນກໍແພງ ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນກະຄືພໍ່ໆແມ່ໆເນາະ ຄືທັງແມ່ຕູ້ USA ແລ້ວກໍແມ່ຕູ້ນົງ ຄຳບຸນເຮືອງເນາະ ແລ້ວກໍທັງແມ່ທ່ອນແກ້ວ ຜູ້ທີ່ຊ່ອຍ ເຄີຍຊ່ອຍເຫຼືອຊຸມເຈົ້າກະ ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ ບໍ່ໄດ້ຊ່ອຍແຕ່ເຈົ້າຜູ້ດຽວ ເພິ່ນກະເບິດເປັນຄືກັນໃນເງິນກະ ແມ່ນບໍ່ແຫຼະ? ແມ່ນແຫຼະ. ແມ່ນວ່າເງິນແບບວ່າເພິ່ນຊິເປັນເສດຖີຮັ່ງ ເງິນມີມາຕະຫຼອດ ມັນກໍບໍ່ແມ່ນເນາະ. ມີແຕ່ອົດເອົາ ຊຸມເຈົ້າກໍສູ້ອົດເອົາກ່ອນເນາະ ແຕ່ລອງໄປຖາມເບິ່ງເດີ ເລື່ອງຂອງອັນຄ່າສ້າງຫັ້ນແຫຼະ. ແຕ່ຕົ້ນໄມ້ນະມີຮຽບຮ້ອຍແລ້ວ. ມີແລ້ວ. ກະວ່າພໍແມ່ນບໍ່ ຄືເຮົາເວົ້າກັນ ເຈົ້າວ່າພໍໄດ້ມື້ນະ ເຈົ້າວ່າສາມຕົ້ນ ປະມານ 30 ແຜ່ນ. ພໍແລ້ວ 30 ແຜ່ນ ແຜ່ນຍາວສຸດເດ້ ເຈົ້າຊັ່ງ 10 ແມັດແມ່ນບໍ່? ໄມ້ 5 ແມັດແມ່ນບໍ່? ຫັ້ນເດ້ 5 ແມັດປາຍ 5 ແມັດປາຍກໍພໍດີແຫຼະນີ້ ປະມານ 31 32 ແຜ່ນ. ເອີ ກໍພໍດີເລີຍນີ້ ນີ້ໆ ໄດ້ແມ່ນບໍ່ ທຳນາ? ພໍດີເລີຍ ເຈົ້າກະ ຖ້າໄດ້ແປ້ນປູປຶບແລ້ວ ເຈົ້າກະຂາດແຕ່ເຊັນຈັກໂຕບາດນີ້ ເຊັນນະ ເຊັນກະເດ້ ມັນກໍມີໄມ້ຊົງໄມ້ເຊັນຢູ່ ກໍໃສ່ເຂົ້າໄວ້ ຕອກ ບາດນີ້ກໍຂຶ້ນຢູ່ໄດ້ແລ້ວບາດນີ້ເນາະ. ນອນໄດ້ສະດວກສະບາຍແລ້ວບາດນີ້ເນາະ. ໄຄແນ່ແລ້ວບາດນີ້ເນາະ ໄດ້ສ່ຳນີ້ຍັງບໍ່ໄຄ ໂອ້ ສ່ຳນີ້ກໍເບິດເປັນເທົ່າໃດແລ້ວ. ຄັນແມ່ນໄປຈ້າງຄົນສ່ຳນີ້ຫາ ຈ້າງຄົນ ຫຼືວ່າຊື້ໄມ້ຊື້ຕອກ ແບບວ່າຊື້ເຂົາເອົາມາຂາຍແປຮູບແລ້ວນີ້ ສ່ຳນີ້ຫາເບິດຢູ່ປະມານ ຫ້ວຍ ປາເຂົ້າໄປແມ່ນຊິວ່າ 7-8 ໝື່ນບາດແລ້ວບໍ່ຈັກ. ແມ່ນບໍ່ແຫຼະ? ແມ່ນແລ້ວ. ອັນນີ້ມີແຕ່ຫາເຫື່ອຫາແຮງຊາວບ້ານເນາະ ແລ້ວກະດີແລ້ວ ໄດ້ສ່ຳນີ້ເນາະ. ອັນນີ້ມັນກໍຖືກ ສະເພາະອັນຂ້ອຍໄລ່ເບິ່ງນີ້ ມັນຖືກພັນປາຍກວ່າດອນແຫຼະ ເກືອບ 2000 ແຫຼະ. 1,000 ມັນກໍຖືກຢູ່ 30,000 ບາດແລ້ວເດ້ນີ້ ປະມານ 40,000 50,000 ບາດແລ້ວ. ສະເພາະຂ້ອຍໃຫ້ຊຸມເຈົ້າ ເອົາເງິນໃຫ້ຊຸມເຈົ້ານີ້ໄປຊື້ຢູ່ຊື້ກິນ ແລ້ວໄປຈ້າງ ອັນນ່າ ຫາຄົນເຈົ້າມາເຮັດນີ້ ແມ່ນບໍ່ແຫຼະ? ແມ່ນແລ້ວ. ແມ່ນບໍ່ແຫຼະ? ບໍ່ນັ້ນ ບໍ່ນັບດອກ ອັນເທົ່າລີນີ້ເບິດຫຼາຍອີ່ຫຼີ ງົບປະມານ ອັນນັ້ນກໍເບິດປະມານຊິເຂົ້າແສນ ແສນໜຶ່ງ ແສນປາຍແລ້ວເດ້. ຂະໜາດນີ້ຍັງບໍ່ພໍຄ່າສ້າງ ທາງຊາວລີກໍໄດ້ເນາະ. ແມ່ນແລ້ວ. ແຕ່ເຈົ້າຍັງວ່າ ອັນນ່າ ຂາດແຕ່ແປ້ນປູເນາະ ແຕ່ວ່າໄມ້ຕົ້ນນະຊື້ໄວ້ແລ້ວ. ໄປເບິ່ງຢູ່ບໍ່ໄມ້ຕົ້ນທີ່ເຂົາຊື້ໄວ້? ເບິ່ງແລ້ວ ເບິ່ງຢູ່ ເຫັນແລ້ວ. ແມ່ນໄປເຫຼືອແຕ່ຕໍ ຈັກເຂົາເອົາໄປ ແຮງຊິແຫ້ວແລ້ວບັດເນາະ. ຊື້ກັບເຈົ້າຂອງເຂົາຢູ່ແມ່ນບໍ່ແຫຼະ? ວ່າເຈົ້າຂອງເຂົາວ່າຂາຍຕໍ່ແຮງໃນລະວ່າ ບໍ່ຢ້ານບໍ່ ຟ້າວເຮັດ ຟ້າວເຮັດເດີເນາະ. ເຂົາຊິໂລບເອົາຂອງເຈົ້າໄດ້ຈັກໜ່ອຍ ຖ້າເກີດວ່າເຈົ້າບໍ່ເຮັດນີ້ ຕອນເຂົາຊິວ່າ ໂອ້ຍ ຈັກໃຜມາລັກຕັດເອົາ ເພາະວ່າເນາະ ແຮງໃນແຫຼະ. ບໍ່ແມ່ນບໍ່? ບໍ່ມີເນາະ. ບໍ່ ແລ້ວກະຟ້າວໄປເຮັດເດີ ຖາມເຂົາໃຫ້ຮູ້ເລື່ອງເດີ. ພີ່ນ້ອງເອີຍ ແຍ່ລະບາດນີ້ ຄົນທີ່ເຄີຍເຮັດໃຫ້ແຕ່ກ່ອນບໍ່ມີຟຣີລະ ບາດນີ້ເພິ່ນເມື່ອຍແລ້ວເນາະ. ມັນກໍແມ່ນໄດ໋ ເປັນຕາອັນນັ້ນຢູ່ໄດ໋ບາດນີ້ເນາະ ເອົາເທົ່າໃດກໍຟຣີໆເລີຍ ເຂົາກໍຢາກເຮັດວຽກຂອງເຂົາແຫຼະເນາະ. ວຽກຄອບວຽກຄົວພີ່ນ້ອງເອີຍ ແມ່ນທຳມະດາ ຈັກຫາຢູ່ຫາກິນ ຈັກລູກຈັກເຕົ້າເນາະ. ເພິ່ນສະຫຼະເວລາມາກໍມາເຮັດໃຫ້ເຈົ້ານີ້ເປັນທິດແລ້ວວ່າຈັກເນາະ. ໂອ້ຍ ຄວັນໄຟເດ້ພີ່ນ້ອງເອີຍ ເອົ້າ ລົມມາ ມານັ່ງພີ້ ມານັ່ງພີ້. ນີ້ພີ່ນ້ອງເອີຍ ເຮືອນຊານເພິ່ນ ເນາະ ພຸ້ນ ເຂົ້າສຸກແລ້ວທາງນັ້ນ. ຄືວ່າ ອັນນ່າ ໜ້າມີສີມີສັນຂຶ້ນຕອນນີ້. ຮະ ໄປກິນຫຍັງມາ ຮະ? ຫຍັບເຂົ້າມາພີ້ອີກດູ. ຫຼືວ່າດີໃຈໄດ້ເຮືອນໃໝ່ນີ້ບໍ່? ຮະ? ນີ້ໄມ້ເສັ້ນກໍບັກຫຼາຍໂຕໜຶ່ງພີ່ນ້ອງເອີຍ. ພໍຢູ່ດອກເສັ້ນຜາເນາະ. ມັນບໍ່ພໍ ປະມານຫ້າຫົກໂຕນັ້ນແຫຼະ. ຄຳບໍ່ພໍກັນເນາະ. ນີ້ປາດເອົາໂຕນັ້ນເດີ ປາດເຄິ່ງອີກ 19 ໂຕ. ອັນນີ້ນະ ຄຳບໍ່ພໍກໍປະມານຫ້າຫົກໂຕນີ້ແຫຼະ. ເຮົາກໍຕອກຕີເສັ້ນມັນຂຶ້ນໄປເນາະ. ໄມ້ເພິ່ນນີ້ກໍໂອເຄຢູ່ໄດ໋ເນາະ. ນີ້ພີ່ນ້ອງ ເສົາໂຮງເສົາເຮືອນເພິ່ນກະຄັກແລ້ວບາດນີ້. ມີແຕ່ວ່າຖ້າຂຶ້ນເຮືອນແລ້ວກະ ເຮັດແລ້ວກະເຮັດບັນໄດຂຶ້ນມາຫັ້ນເນາະ. ໄປຂຶ້ນທາງດຽວພຸ້ນບໍ່? ມາຂຶ້ນໃສ່ເຮືອນໄຟພຸ້ນເນາະ. ມັນກໍບໍ່ຈ້າງເຮັດບາດນີ້. ຄັກແລ້ວບາດນີ້. ໂຕນັ້ນກໍມຸງໄວ້ ຫຼົບໄວ້ຮະ. ພໍໄດ້ໜຶ້ງເຂົ້າໜຶ້ງນ້ຳເດີ. ບໍ່ແມ່ນວ່າໄດ້ໂຕນີ້ແຫຼະ ໂຕນັ້ນມັນຢາກຮົ່ວຫຍັງກະຢ່າມັນນະ ແຮງໃນແລ້ວຊຸມເຈົ້າຕໍ່ໄປ ມັນກໍຊິລາມມາຮອດເຮືອນໃຫຍ່ອີກແລ້ວເນາະ. ເຮັດຄືເກົ່າເດີ ຫາໃບຕອງແມ້ ຫາໃບຕອງມາແອ້ມ ເຂົ້າໃຈນະ? ບໍ່ມີ. ຮະ? ບໍ່ມີ. ໃບຕອງ ໃບຕອງມັນບໍ່ໄດ້ອຶດໃນໂຄກນະ ໃບຕອງເຂົາບໍ່ໄດ້ຫວງດອກ ເຊື່ອຄົນໃນໂຄກ ບໍ່ມີໃຜຫວງໃບຕອງ ແຮງດີຍາມນີ້ມັນຫຼົ່ນກອງ. ມີເນາະ ໃບຕອງ. ແມ່ນບໍ່ແຫຼະ? ຮະ? ເຂົາບໍ່ໄດ້ຫວງດອກ ຂໍແຕ່ເຈົ້າສານເປັນບໍ່ແຫຼະ ສານຜ້າແທະ ເຈົ້າກະ ເຈົ້າສານສອງດ້ານແຫຼະ ເຈົ້າກະເອົາ ຂ້ອຍຄິດພາບອອກຫັ້ນນະ ຂະໜາດຂ້ອຍເຮັດບໍ່ເປັນ ຂ້ອຍຍັງຄິດອອກເລີຍ. ສານຜ້າແຕະແມ່ນບໍ່? ສານອັນລ່າງຫະ ອັນເທິງກໍສານ ແລ້ວປະກົບກັນ ແລ້ວກໍສອດໃບຕອງເຂົ້າໄປຫະ. ການແຖບດັບອິດສະຫຼະ. ແມ່ນບໍ່ແຫຼະ? ເຈົ້າຄິດພາບອອກບໍ່ແຫຼະ? ຂ້ອຍຍັງຄິດພາບອອກເລີຍນີ້ ຂ້ອຍແຄ່ແບບວ່າບັນຍາຍ ຂ້ອຍບໍ່ເຄີຍເຮັດ ແຕ່ຂ້ອຍຄິດພາບອອກເລີຍ ແມ່ນບໍ່ແຫຼະ? ແມ່ນ. ແຄ່ເຈົ້າສານນັ້ນ ຜ້າແຖບ ແລ້ວເຈົ້າກໍເອົາໃບຕອງຍັດເຂົ້າໄປ ລຽງຂຶ້ນໄປ ລຽງຂຶ້ນໄປເນາະ. ນີ້ ເອົາມາໃສ່ຕົວເກົ່າມັນນີ້ເດີ ໄດ້ຍິນບໍ່? ແມ່ນ. ສູ້ໆເດີ. ໂດຍ. ເຮັດໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ກໍມີແຕ່ວ່າແນະນຳເພິ່ນໃຫ້ເພິ່ນເຮັດເນາະ. ໂດຍ. ສູ້ຕໍ່ໄປ. ໂດຍ ໂດຍ. ເຮັດເດີ ວ່າຊັ້ນແຫຼະພີ່ນ້ອງເອີຍ. ເຈົ້າຄິດວ່າມັນຊິພໍບໍ່ແຫຼະ ຜ້າແຖບນີ້? ຖ້າບໍ່ພໍເຈົ້າກະຄືຂ້ອຍເວົ້າໃຫ້ເຈົ້າຟັງຫັ້ນແຫຼະເບື້ອງຕົ້ນນະ ເຫັນບໍ່? ໂດຍ. ຈັດການເດີ. ເຈົ້າເຮັດເປັນບໍ່ຜ້າແຖບ? ຮະ? ນີ້ນະ ຜ້າກະຈາດມັນຊິເຮັດເປັນຢູ່ບໍ່? ເປັນ ແຕ່ບໍ່ມີໄມ້. ໄມ້ຫຍັງບໍ່ມີ? ຂ້ອຍບໍ່ມີ. ໄມ້ບໍ່ມີຫະ ໄມ້ຫຍັງ? ບໍ່ມີໄມ້. ໄມ້ໄຜ່ບ້ານນີ້ນະ. ອັນນ່າ ໄມ້ດ້າມ 10,000 ນີ້ຊື້ນຳເຂົາກໍໄດ້ນະ ເຂົາວ່າ ຂໍຊື້ກໍໄດ້ນະ ເຂົາວ່າ ເບິ່ງຊົງໄມ້ນີ້ ໄມ້ໄຜ່ບ້ານນີ້ນະ ເຂົາຂາຍແພງບໍ່? ມີເງິນກໍໄດ້. ເທົ່າໃດເຂົາຂາຍໄມ້? ເຂົາບໍ່ຂາຍຮອດລຳລະລ້ານດອກ ໄມ້ໄຜ່ບ້ານນະ. ຮະ? ໄມ້ລະ 10,000 ກໍແຖມໃຫ້. ລຳລະ 10,000 ເຂົາຂາຍ ເຂົາວ່າ ແມ່ນບໍ່ລະ? ແມ່ນ. ເຮັດໄດ້ບໍ່ແຫຼະ? ເຈົ້າຊິບໍ່ມີບໍ່? ເຫັນວ່າ 10,000 ກໍໄດ້ເນາະ. ຮະ? ໄປຕັດມາເນາະ. ເຮົາລະວ່າກໍໄຜ່ບ້ານນີ້ຫຼາຍໄດ໋ ໄປຂໍຊື້ນຳເຂົາ ເຂົາກໍຂາຍຢູ່ດອກ ເອົາມາເຮັດ ລຳໜຶ່ງກໍເຫຼືອແຫຼະ ເຈົ້າຈັກບາງໆເດີ ພາກັນເຮັດໃສ່ເດີ. ໂດຍ. ໂດຍ ຊິຕັ້ງໃຈເຮັດ ເນາະ. ອ້າວ ໂອເຄ ພີ່ນ້ອງເອີຍ ທາງວາລາກະມາຕິດຕາມເບິ່ງຊ່ຳນີ້ແຫຼະ ພີ່ນ້ອງເອີຍ ມາແນະນຳເພິ່ນເນາະ ໃຫ້ເພິ່ນ ເພາະວ່າມັນເຂົ້າສູ່ໜ້າຝົນແຫຼະເນາະ. ໂດຍ. ໄດ້ຂຶ້ນນອນເຮືອນໃໝ່ກໍໂອເຄໄດ້ບັດນີ້ເນາະ. ໂດຍ. ຈັດການເດີ ຖາມລາຍລະອຽດເດີ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຈົບຄລິບກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກໍຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ໂອເຄເດີ ພົບກັນໃໝ່ພີ່ນ້ອງເອີຍ ຄລິບໜ້າ ບາຍບາຍ.